ສື່ສານມັນກໍຍາກແຕ່ກີ້ຫັ້ນນະ ມັນບໍ່ມີ ຄືເວົ້າຫັ້ນແຫຼະ ເສັ້ນທາງກໍບໍ່ມີ ບັດມີໂທລະສັບກໍບໍ່ມີ ມີແຕ່ຮອດຍາມນັ້ນກໍໄປຫາກັນ ຫຼືວ່າຂຽນໜັງສືເອົາ. ເຮົາລົງໄປຮອດເຮືອນກໍຍັງບໍ່ຢາກໄປເຮັດ ຫຼືວ່າສັກຢາຄືກັນ ປະກາດນີ້ກໍບໍ່ຢາກມາສັກຢາເດັກນ້ອຍນະ ຍາກ ຍ້ອນວ່າເພິ່ນບໍ່ທັນເຂົ້າໃຈ ອອກລູກມາແລ້ວກໍ ໂອ້ຍ ມັນກໍແລ້ວໆໄປຫັ້ນນະ ເພິ່ນຍັງເຊື່ອວ່າຄວາມເກົ່າ. ອາໂຫຼ ຂໍແຈ້ງການເນາະ ພໍ່ແມ່ຊາວບ້ານຕາຫວ່າງເນາະ ເພາະວ່າມື້ອື່ນ ເພາະວ່າທາງສຸກສາລາເພິ່ນຊິມາສັກຢາລູກທີ່ມີເປົ້າໝາຍເນາະ ແລ້ວກໍຢ່າລືມວ່າໄປຝາກທ້ອງເນາະ ແມ່ມານຕ້ອງໄປຝາກທ້ອງຢູ່ສຸກສາລາແຕ່ລະເດືອນ ຕ້ອງໄດ້ເອົາໃຈໃສ່ນຳກັນໃນນັ້ນເດີ. ຖ້າວ່າເຮົາປະກາດແຕ່ປາກເລີ ແລ້ວເຮົາບໍ່ລົງເລິກ ບາງຄົນມັນກໍບໍ່ເຂົ້າໃຈນຳເຮົາ ຕ້ອງໄດ້ລົງເລິກຮອດຄອບຄົວ. ຫຼັງຈາກທີ່ວ່າທາງຄອນເນັກໄດ້ມາລົງເຜີຍແຜ່ເນາະ ໄດ້ມາຊ່ວຍ ມາສ້າງກິດຈະກຳຮ່ວມກັບພໍ່ແມ່ປະຊາຊົນທີ່ວ່າເຮົາໄດ້ລົງໃນບ້ານຜາລາຍໃນເມື່ອກ່ອນນັ້ນເນາະ ກະແມ່ນວ່າໄດ້ເຮັດໃຫ້ພໍ່ແມ່ປະຊາຊົນໄດ້ມີຄວາມຮັບຮູ້ ມີຄວາມເຂົ້າໃຈຂຶ້ນຕື່ມເນາະ ກ່ຽວກັບບັນຫາສຸຂະພາບ ບໍ່ວ່າຊິເປັນດ້ານການມາຝາກທ້ອງ ດ້ານການເກີດລູກເນາະ ແລ້ວກະການຮັບວັກຊີນ. ຄວາມຕາຍມັນກໍຫຼຸດຜ່ອນລົງຢູ່ໃນບ້ານ ແຕ່ກີ້ມັນກໍກວ່ານີ້ ບັດນີ້ເຮົາໄດ້ປະຕິບັດ ໄດ້ໄປຮ່ຳໄປຮຽນມາ ແລ້ວກໍໄປຝຶກອົບຮົມມາ ແລ້ວເຮົາກໍມາປະກາດໃຫ້ພໍ່ແມ່ປະຊາຊົນຮັກສາສຸຂະພາບ ແລ້ວກໍຫຼຸດຜ່ອນຄວາມໄຂ້ໜາວ ແລ້ວກໍຄວາມຕາຍກໍຫຼຸດຜ່ອນຫຼາຍຢູ່ບ້ານ. ເຮົາເຮັດເປັນວິທີທີ່ວ່າປະຊາຊົນແມ່ນເຂົ້າໃຈນຳເຮົາໂລດ ຖືວ່າບໍ່ໄດ້ຊັບຊ້ອນເນາະ ບໍ່ໄປຝາກທ້ອງມັນຊິເປັນອີ່ຫຍັງ ບໍ່ໄປເກີດລູກມັນຊິເປັນອີ່ຫຍັງ ຄັນໄປແລ້ວມັນຊິດີຈັ່ງໃດ. ອັນນີ້ຄືຄອນເນັກກໍສອນໃຫ້ເຮົາ ທັງວິທີການຂອງພວກເຮົາເອງກໍສອນຢູ່ແລ້ວເນາະ. ອັນນີ້ຖືວ່າເປັນວຽກທີ່ວ່າຮ່ວມກັນ ກໍເຫັນວ່າໄດ້ຜົນດີຫຼາຍກວ່າເກົ່າເນາະ. ຮູ້ສຶກດີໃຈ ມີບົດຮຽນທີ່ວ່າເຮົາເອົາມານຳໃຊ້ຢູ່ບ້ານເຮົາ ເພາະວ່າເອົາມານຳໃຊ້ ພໍ່ແມ່ປະຊາຊົນກໍປະຕິບັດນຳ. ຜ່ານມາມັນຫຼຸດພົ້ນຄວາມເສຍຊີວິດຢູ່ໃນບ້ານ ປະຕິບັດໄປເທື່ອລະກ້າວ ເທື່ອລະກ້າວ ຕໍ່ໜ້າໄປກໍເພາະວ່າຫວັງວ່າຊິດີແຫຼະຢູ່ໃນບ້ານນະ.